ສະບາຍດີ ສະບາຍດີ. ມື້ນີ້ຊິພາທ່ານຜູ້ຊົມໄປເບິ່ງການຍິງປາເນາະ, ວິຖີຊີວິດຂອງຊາວບ້ານພູຫຼວງເນາະ. ຢັນ ເຂົ້າໄປແມ່ ຢັນເອີຍ. ໂອ້ໂຫ ກຳລັງມີຜູ້ບ່າວເຮີມໄດ້ປາເນາະ, ບ່າວເຮີມໄດ້ປາເນາະ. ໂອ້ໂຫ ວິຖີຊີວິດຂອງຊາວບ້ານເນາະ, ຊາວບ້ານບ້ານພູຫຼວງເນາະ. ວັນນີ້ທ່ານມິກ ທ່ານມິກໄດ້ປາເດີ. ເບິ່ງ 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 ມິກເອີຍ ປາອີ່ຫຍັງມິກ? ປາລັດພີ່ນ້ອງເອີຍ. ໂອ້ ມາຍກອດ ຢູ່ໃສ ຢູ່ໃສ ຢູ່ໃສປາຫັ້ນ? ໂອ້ ໃຫຍ່ມາກ. ໂອ້ ປາລາດ ໄທບ້ານເມືອງປາກແບງເຂົາເອີ້ນວ່າປາລາດເນາະ ຢູ່ອັນນີ້ເນາະ. ອັນນ່າ ຂໍສຳພາດແດ່ ຜູ້ອັນຍິງປາລາດເມື່ອກີ້ ມິກເອີຍ ມິກ. ມິກ ຮູ້ສຶກຈັ່ງໃດແດ່ທີ່ໄດ້ປາຫັ້ນ? ໂອ້ ສຸດຍອດ. ຢັນ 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 ຍິງປືນໃຫ້ລະ. ໃນຂະນະນີ້ທ່ານມິກໄດ້ຈວບປາເນາະ, ໄດ້ຢືມປືນຂອງອັນນ່າໝູ່ເນາະ, ຊິເຂົ້າໄປສັງຫານ. ໂອ້ຍ ເກືອບຕາຍເລີຍ. ນີ້ ໂອ້ໂຫ ລໍຊົມ ລໍຊົມເບິ່ງ ໜຶ່ງ ສອງ ໂອ້ ມິກເອີຍ ຄັ້ງທີໜຶ່ງຜ່ານໄປແລ້ວ. ເອີ ມັນຍາກກວ່າໝວກ. ໂອ້ ໂອ້ຍ ໄດ້ບໍ່ ໄດ້ບໍ່? ຜິດພາດເນາະ ຜິດພາດ. ໂອ້ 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 ເອົາມືຈົກໄປເລີຍ. ໂອ້ ຜິດພາດອີກ. ໂອ້ ລາວວ່າບໍ່ໄດ້ເນາະ. ມິກ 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 ໃຊ້ຢາແມສສີຟັນຊະນິດໃດ ລາຍງານໂຕ?